ມໍເຕີໄຊໄປເດີພີ່ນ້ອງ. ເບິ່ງຫົນທາງບ້ານເຮົາກໍເຮັດໃໝ່ ເພິ່ນເອົາດິນເຂົ້າມາ ຫງາຍງ່ອງເລີຍພີ່ນ້ອງ. ຈັກໜ່ອຍລົດແລ່ນຫຼາຍໆກໍຫງາຍງ່ອງ. ໂອ້ ເຮືອນເຈ້ວອນພີ່ນ້ອງ. ກັບສະບາຍດີ ແລະ ສະຫວັດດີນະຈ້າທຸກຄົນ ບໍ່ວ່າຊິຝັ່ງລາວ ຫຼື ທາງຝັ່ງໄທ ຫຼືວ່າທາງເມືອງນອກ ກັບສະຫວັດດີ ແລະ ສະບາຍດີເດີ. ສູ່ໝ່ອງສູ່ບ່ອນ ຕອນນີ້ເຮົາກໍມາຮອດວັດແລ້ວ. ມື້ເຊົ້ານີ້ກໍລົງຢູ່ພີ່ນ້ອງ ມື້ເຊົ້ານີ້ກໍລົງໃສ່ບາດ ແຕ່ວ່າບໍ່ໄດ້ຖ່າຍໃຫ້ເບິ່ງເນາະ ບໍ່ໄດ້ຖ່າຍຄລິບໃຫ້ເບິ່ງ. ໂອ້ ເນາະ ຄວາມຄືບໜ້າ ດຽວໄປເບິ່ງນຳກັນພີ່ນ້ອງ. ກຸ່ມໜຶ່ງຊິເຮັດຢູ່ອັນສາລາວັດເດີພີ່ນ້ອງ ກຸ່ມໜຶ່ງຊິເຮັດຢູ່ແທ້ງນ້ຳ ອີກກຸ່ມໜຶ່ງຊິເຮັດຢູ່ຫ້ອງນ້ຳ. ໄປ ດຽວເຮົາໄປເບິ່ງທີລະບ່ອນກັນເລີຍເນາະພີ່ນ້ອງເນາະ. ໂອ້ ແນວໂຮມບ້ານສີສະຫວ່າງ ພໍ່ບ້ານເງິນ ລອງພໍ່ບ້ານຫຼາດ ແນວໂຮມບ້ານ. ເທົ່າລຸງຫົງຢູ່ອັນນະເອງເລີຍ ຢູ່ຊາຍເອງເລີຍ. ບໍ່ມີຄົນບໍ່ລອບບ່າຍ? ດຽວຊິພາເບິ່ງຫ້ອງນ້ຳກ່ອນເນາະ. ໂອ້ຍ ແທ້ງນ້ຳ ສະບາຍດີ ແນວໂຮມບ້ານ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີ. ເຮັດຫຍັງມື້ນີ້? ໂອ້ຍ ແທ້ງນ້ຳ ຫຼາຍແນວ ຫຼາຍແນວ. ເຮັດສອງຊັ້ນບໍ່ ແທ້ງນ້ຳກໍດີ? ສອງຊັ້ນແທ້ງນ້ຳ. ຊັ້ນລຸ່ມນີ້ເອົາໄວ້ເກັບເຄື່ອງເກັບຂອງ ແລ້ວກໍເອົາຊີ້ນມ້ຽນບາດບຸນ. ແນວນັ້ນບໍ່? ໃສ່ກະແຈກຸບກັບມ້ຽນ. ໂອ້ ຄັກເນາະ. ລາກຊີ້ນບໍ່ໄດ້ດອກແນວນີ້. ຄັນແນວໂຮມສີສະຫວ່າງໄດ້ວາງແຜນແລ້ວແໜ້ນໜາຂະໜາດ ບ່ອນເກັບຊີ້ນວ່າຊະ. ບໍ່ ເອົາຖັງນ້ຳກ້ອນເຂົ້າໄປຫັ້ນລະແລ້ວ. ຊັ້ນສອງໄວ້ຫຍັງສະບານ? ຊັ້ນນະເອົາເຄື່ອງເບົາມ້ຽນຊອດ. ໂອ້ ບໍ່ ຂ້າວເພິ່ນທຳໄດ້. ໂທ້ ເຮັດ ສາມສິບເຄື່ອງ ເຮັດຄັກຂະໜາດເລີຍເນາະ. ສອງຊັ້ນພຸ້ນນະ. ຊັ້ນທີສາມນີ້ແມ່ນແທ້ງນ້ຳບໍ່? ຊັ້ນທີສາມແທ້ງນ້ຳ ຊັ້ນທີສີ່ຂີ້ກຽມນອນ. ຊັ້ນທີສີ່ຂີ້ກຽມນອນ. ຍັງຊິມຸງໄປອີກ ຍັງຊິມຸງຫຼັງຄາອີກບໍ່? ກໍມຸງຫັ້ນແຫຼະເວີຍ. ໂອ້ ມາມຸງໃຫ້ ເອົາໄວ້ໃສ່ຊ່ອງລົມ ຢ້ານມັນມືດ. ຢ້ານມັນມືດ. ເອົາເພິ່ນໄປເບິ່ງຫ້ອງນ້ຳແດ່ເດີ. ໂດຍ ຢາຢູ່ຫັ້ນ. ໂດຍ ເພິ່ນໄປເບິ່ງນຳແດ່. ຖ່າຍໃຫ້ເບິ່ງໝົດທຸກມຸມເລີຍນະ. ເບິ່ງໝົດທຸກມຸມ. ຂໍອະນຸຍາດເດີ. ເຮັດວຽກກໍລອຍເລີຍ ລອຍແລ້ວເມື່ອຍແລ້ວ. ແນວໂຮມບ້ານເວົ້າລະບາດນີ້ພີ່ນ້ອງເອີຍ ເຮັດວຽກຫຼາຍເມື່ອຍລອຍແລ້ວວ່າຊັ້ນ ແນວກິນແນວຢາກບໍ່ຢາກພຽງພໍວ່າຊັ້ນ. ແລງກໍບໍ່ມີວຽກ. ເພິ່ນມີແຕ່ຄ່າກໍຊ່ວຍໆມາອີກແດ່. ຊ່ວຍຄ່າກັບເຂົ້າກັບນ້ຳບໍ່? ເຂົ້າກັບນ້ຳ. ມື້ນີ້ພາກັນກິນແກງຂີ້ເຫຼັກບໍ່? ນີ້ຊື້ປາກະຊັງມາປົ່ນກິນມື້ລະໂລສອງໂລ. ຕາລຸຕົນເນາະ ຊື້ປາກະຊັງມາປົ່ນ ປົ່ນກິນກັບຜັກກະເດົາ. ໂດຍ ພວກສ້າງຈົນບໍ່ມີແຮງເຂັ້ມແຂງເລີຍເດ້. ສ້າງຈົນບໍ່ມີແຮງ ໃຄຢູ່ບໍ່ໄດ້ກິນອັນປົ່ນມະເຂືອໃສ່ຫົວປາທູ. ໃຜມີສັດທາກໍຊ່ອຍ ທັງອາຫານການກິນກໍຊ່ອຍມາໄດ້. ໂດຍ ທັງນີ້ຮັບ ຮັບຕະຫຼອດເນາະ. ຮັບ ກັບເຂົ້າກັບນ້ຳ. ຢາກຊ່ອຍຄ່າກັບເຂົ້າກັບນ້ຳ ຊ່າງພີ່ນ້ອງເອີຍ ຫຼືວ່າຊາວບ້ານລົງມາເຮັດວຽກເຮັດນີ້ແຫຼະ ວຽກລວມ. ເພິ່ນວ່າບໍ່ຢາກ ຢາກຂາດແນວຢູ່ອາຫານການກິນ ເພິ່ນວ່າພີ່ນ້ອງເອີຍ ມັນບໍ່ພຽງພໍ. ໄດ້ກິນຢູ່ ທາງພະອາຈານເພິ່ນກໍໃຫ້ໄດ້ກິນຢູ່ ແຕ່ວ່າມັນບໍ່ພຽງພໍ. ໂດຍ. ມັນຫຼາຍແລ້ວ ຄົນເບິດບ້ານເນາະ. ໂດຍ. ກໍຊຸມື້ເນາະ. ເອີ ກໍຊຸມື້ ບໍ່ໄດ້ພັກ ເຮັດຢູ່ຕະຫຼອດ. ເພິ່ນກຳລັງກໍ່ພີ່ນ້ອງ. ຢາກເພີ່ມໃຜ ຖ້າຢາກເພີ່ມຢາກເຕີມກໍໄດ້. ໂດຍ. ສາປັນໄຮ່ປັນເຄາະປັນດິນໄປເລື້ອຍໆ. ໄອ້ທາງຜູ້ ດຽວຊິ ຫ້ອງນ້ຳແດ່ ດຽວຊິມາໃຫ້ເພິ່ນ ພາເພິ່ນເບິ່ງຫ້ອງນ້ຳບາດນີ້. ໄປ ປ້າ ຫ້ອງນ້ຳຄືມາງາມແທ້ບາດນີ້ພີ່ນ້ອງ. ຄວາມຢາແນວ. ປ້າ ຫ້ອງນ້ຳສີສະຫວ່າງ ວັດສີສະຫວ່າງ ຄືມາງາມແທ້. ສຸດຍອດ. ໂອ້ຍ ຢາກໄດ້ເມືອຢູ່ເຮືອນເດ້ ຢູ່ເຮືອນຍັງບໍ່ງາມ. ໃສ່ຢາແນວ ຍັງ ອັນນີ້ຍັງບໍ່ທັນໄດ້ເຮັດເນາະ ອ່າງນ້ຳ ກຳລັງທາຢາແນວພີ່ນ້ອງ. ໂອ້ ຄັກອີ່ຫຼີ ງາມ ງາມ ງາມ. ຂໍໃຫ້ເຈົ້າພາບຈົ່ງຈະເລີນເນາະ. ນີ້ຄືຫ້ອງອາບພີ່ນ້ອງເອີຍ ຄັກອີ່ຫຼີ. ຈ໊ະເອ ສະບາຍດີປ້າລຸງເລັວ. ເອີ ເກັ່ງ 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 ເກັ່ງ. ນ້ອງຕົ້ນຫອມ ຫຼານສາວ ສະບາຍດີ. ສະບາຍດີ ພໍ່ແມ່ພີ່ນ້ອງ ຢາແນວເດີ. ເຖົ້າແມ່ກັບສາວອັນ ພີ່ນ້ອງເອີຍ. ບໍ່ເຄີຍໄດ້ເຮືອນກະໂລ ບໍ່ເປັນຄົນຕົວເຕ້ຍ ພີ່ນ້ອງເອີຍ. ບໍ່ແລ້ວກໍອັນນັ້ນ ທຳຄວາມສະອາດກໍງາມແລ້ວ. ເອີ ບໍ່ແລ້ວມັນແຫ້ງແລ້ວ. ຫ້ອງບໍ່ເອົາຢາແນວສີຊົມພູ ມັນຈັ່ງຕັດກັນເນາະ. ເອີ ສີຂາວມັນກໍກົມກືນໄປເລີຍ. ເພິ່ນກຳລັງຢາແນວ ພີ່ນ້ອງເອີຍ. ທາງອັນ ທາງແມ່ຍິງນີ້ຊິອັນ ພາກັນເຮັດຢາແນວ. ໂອ້ ທາງອັນນະ ເອື້ອຍນົມກໍຢາແນວ ຊິແລ້ວແລ້ວລະວ່ານີ້ເນາະ. ອື່ນຊິແລ້ວອະນາໄມ ທຳຄວາມສະອາດ. ໂອ້ ເອົາອັນອ່າງນ້ຳຍັງບໍ່ທັນໄດ້ຕັ້ງບໍ? ອ່າງນ້ຳ ແລ້ວກໍປັກບົວ ປັກບົວກໍບໍ່ທັນໄດ້ຕັ້ງບໍລຸງ? ປັກບົວອາບນ້ຳນີ້ທັນໄດ້ໃສ່ບໍ? ຍັງ ຍັງ ອ່າງນ້ຳ ອ່າງລ້າງມືນີ້ບໍ່ທັນໄດ້ໃສ່. ໂອ້ ເອີ ປັກບົວ ບົວກອກກໍຍັງບໍ່ທັນໄດ້ໃສ່. ໂດຍ. ເພິ່ນຍັງບໍ່ທັນໄດ້ໃສ່ ເພິ່ນ ແຫວນກໍບໍ່ທັນໄດ້ໃສ່ ເພິ່ນຊິຕົບແຕ່ງນຳຫຼັງບໍ? ໂດຍ ເພິ່ນຊິຕົບແຕ່ງນຳຫຼັງພີ່ນ້ອງ ຫຼັງຈາກແລ້ວພວກນີ້ ເພິ່ນກໍຊິເຮັດໄປແຕ່ລະຂັ້ນຕອນເນາະ. ໃສ່ແຫວນໃສ່ອ່າງຄັກແນ່. ເອົານ້ອງງົວໄປໃຫ້ກໍບໍ່ມີຄົນຖືຫຼົບເມືອອີກ ໄດ້ພຸ້ນລະໜ້ອຍ ອັນນີ້ນະບໍ່ຮອດ. ໂດຍ ໂອ້ ນ້ຳຝົນກັບຕົ້ນຫອມ ຄືດູແທ້. ໂດຍ ໂທ້ ງາມຄັກອີ່ຫຼີ ແຈ້ງຄັກອີ່ຫຼີ. ດຽວໄປເບິ່ງຫົວສາລາຫໍແຈກກ່ອນເນາະພີ່ນ້ອງເນາະ. ນັ້ນແຫຼະ ສາລາແຈກເຮົາ ໄປເບິ່ງວ່າຮອດຂັ້ນໃດແລ້ວ. ໂອ້ ອັນນີ້ເພິ່ນຊິເຮັດບັນໄດເນາະພີ່ນ້ອງເນາະ. ກຳລັງກໍ່ບັນໄດ. ສຳບາຍດີ. ສະບາຍດີພີ່ນ້ອງ. ໂດຍ ອໍ ນີ້ຄືເຮັດບັນໄດ. ແມ່ນ. ບັນໄດຈັກຂັ້ນ ອັນນະ ສາມຂັ້ນ? ອັນນີ້ສາມຂັ້ນ. ອໍ ມັນຕ່ຳເດ້ ດິນຕ່ຳ. ອັນນີ້ນະ ເຮັດເປັນອັນນາກໃສ່ບໍ? ແມ່ນ. ໂອ້ ເຮັດເປັນກຳແພງແນວນີ້ເນາະ. ສະບາຍດີເດີ ຜູ້ໃຫຍ່ບ້ານນັ່ງຢູ່ເທິງພຸ້ນ ພີ່ນ້ອງເອີຍ. ເຮົາກໍໄດ້ ອໍ ຫົວກະໄດນີ້ສອງຂ້າງບໍ? ເບິດສາມແຫຼະ ອໍ ເຮັດຂ້າງນີ້ແລ້ວກໍໄດ້ຫັ້ນ ຂ້າງນະເຮັດຢູ່ບໍ? ເຮັດແລ້ວ ເຮັດແລ້ວ. ໂອ້ ໄປພີ່ນ້ອງເດີ ຊິພາໄປເບິ່ງ. ລອບແລງຄືບໍ່ຢາກມີຄົນເນາະ. ຜູ້ໃຫຍ່ບ້ານກໍຄືຊິເມື່ອຍ. ນ້ອງເພິ່ນກຳລັງທາສີເພດານ. ນີ້ຄືຫ້ອງພະເພິ່ນ ພະປະທານທີ່ຢູ່. ຊ່າງແສງເຮັດຫຍັງ ຊ່າງແສງ? ໂອ້ຍ ກຳລັງຊິສາບເສົາ ສາບເສົາ. ອໍ ຫ້ອງອັນນີ້ ເຫຼັກພີ່ນ້ອງ. ເພດານນີ້ໃສ່ແຕ່ອັນນີ້ຊະກ່ອນບໍ່? ຫ້ອງພະບໍ່ທັນໄດ້ໃສ່ບໍ່? ຫ້ອງແຕ່ລະ ໃສ່ເບິດ ໃສ່ເບິດ ໃສ່ເບິດບໍ່? ເອີ ໃສ່ເບິດ. ອໍ ອໍ ຫ້ອງນີ້ແລ້ວລະພີ່ນ້ອງ ເພດານ. ຫ້ອງກໍໃຫຍ່ກວ້າງເຕີບ ຄືຊິນອນໄດ້ຫຼາຍອົງຢູ່ດອກ ພໍດີຢູ່ ກວ້າງ. ບັນໄດມີສາມທາງເນາະພີ່ນ້ອງ ທາງນັ້ນ ແລ້ວກໍດ້ານນີ້ເນາະພີ່ນ້ອງ ດ້ານທາງໜ້າ. ອັນນີ້ ໜຶ່ງ ສອງ ສາມ ສີ່ຂັ້ນ. ເພິ່ນກໍຊິກໍ່ເປັນພະຍານາກທາງນີ້. ອ້າວ ຍ່າບໍ່ນະ ຢູ່ເທິງນະ? ກໍດຽວວ່າອັນ ຍ່າກໍບໍ່ໄດ້ຢູ່ພີ່ນ້ອງເອີຍ ຄູບາເພິ່ນກໍບໍ່ໄດ້ຢູ່ ເກັບສີ ຈິກຜ້າອັນສະບົງດີໆເດີຍ່າ. ເອີ ວ່າຊັ້ນພີ່ນ້ອງ. ໂອ້ ເຮັດຄັກ ເພິ່ນກໍບໍ່ໄດ້ຢູ່ໄດ໋ພີ່ນ້ອງເອີຍ. ອ້າວ ຊິໄດ້ວັດງາມກໍຍ້ອນຄູບາຂະຫຍັນແຕ່ງເນາະພີ່ນ້ອງເນາະ. ເອົາເດີ ເອົາເດີ ເຮືອນໃຜເຮືອນມັນ. ເວົ້າຫຍອກຍ່າພີ່ນ້ອງເອີຍ ເວົ້າຫຍອກຄູບາ ເພິ່ນອາລົມດີ ເພິ່ນບໍ່ຮ້າຍດອກ. ນີ້ກໍຄືຊິບັນໄດພີ່ນ້ອງ ອັນນີ້ກໍດີ. ໂອ້ ບັນໄດນີ້ຄືຊິໃຫຍ່ອະລັງການເນາະ. ແນມມາກໍແບບວ່າ ຄັນຕົບແຕ່ງແລ້ວນີ້ແບບວ່າຊິງາມເລີຍນະ. ບັນໄດນີ້ຊິອະລັງການຢູ່ທາງຂຶ້ນ. ຊິແຕ່ງນາກກ່ຽວເສົາຂຶ້ນພຸ້ນ ບໍ່ຈັກຫາງນາກພີ່ນ້ອງ ຫາງນາກຍັນໄປກ່ຽວຢູ່ຕົ້ນເສົາ. ກະມາຮອດນີ້ກະຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງລົງພຽງເທົ່ານີ້ເນາະພີ່ນ້ອງເນາະ. ກະໄດ້ມາຖ່າຍໃຫ້ເຈົ້າພາບເຈົ້າສັດທາເພິ່ນເບິ່ງເນາະພີ່ນ້ອງເນາະ. ກະຊິໄດ້ຂໍຈົບຄລິບລົງພຽງເທົ່ານີ້ເນາະພີ່ນ້ອງເນາະ. ກະຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີ ທີ່ເຂົ້າມາຮັບເບິ່ງຮັບຊົມ ແລະ ຕິດຕາມເປັນກຳລັງໃຈໃຫ້ສາວໂບມາຕະຫຼອດເນາະພີ່ນ້ອງເນາະ. ກໍຂໍໃຫ້ຮັກໃຫ້ແພງສາວໂບແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສຳບາຍດີ.